ອາກາດຮ້ອນຫຼາຍ ຊຸມເຈົ້າຂຶ້ນຫຼິ້ນເທິງຕົ້ນໄມ້ເດີ ມັນຈຶ່ງເຢັນເດີ. ຈິມมี่ເອີຍ ຈິມมี่ ເຈົ້າເບິ່ງນ້ອງໆນີ້ເດີ ຢ້ານນ້ອງໆຕົກຕົ້ນໄມ້ເດີ. ຈິມมี่ເອີຍ ເຈົ້າເບິ່ງຜູ້ກະໂປງຟ້ານີ້ເດີ ລາວຄືໄປງອຍປາຍໄມ້ແທ້ ຢ້ານຕົກເດີ ຕົກລະເຈັບໃດ໋. ຈິມมี่ເອີຍ ຊຸດດຳກະງອຍປາຍໄມ້ຄັກແທ້ໆ ເຈົ້າຢ່າເຕັ້ນຢູ່ໃດ ເບິ່ງໃດ ເບິ່ງນ້ອງໆເດີ. ເອົາ ຫຼິ້ນພໍແລ້ວແຫຼະເດີ 5 ໂມງແລ້ວ ລົງມາ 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 ເຢັນແລ້ວ ມາຫຼິ້ນນ້ຳຢູ່ໃນຖັງນີ້ເດີ. ຖ້າພວກຂ້ອຍລົງໄປ ເຈົ້າຢ່າຈັບແອວຊຸມຂ້ອຍໃດ ເຈົ້າຈັບແຮງໂພດ ເອົາຝ່າມືຕົງເອົາເດີ ຢ້ານຄ່າດອງຕົກໃດ໋. ເອີ ເອົາຝ່າມືຕົງເອົາແບບນີ້ແຫຼະ ອັນນີ້ມີແຕ່ມາຈັບແອວຊຸມຂ້ອຍ. ວ້າ ວ້າ ມາ ຜູ້ກະໂປງສີຟ້າຫັ້ນນະ ຫັນຫຼັງຢູ່ ມາ ມາ ລົງມາ ລົງມາ ຢ້ານຕົກ. ກະໂປງແດງກະລົງມາແລ້ວແມ້ ຄົນອື່ນລົງມາໝົດແລ້ວ. ເອົາແລ້ວຈິມมี่ ເຈົ້າຄືເຕັ້ນຢູ່ ຄືບໍ່ລົງມາ ເບິ່ງຊິເອົາໄມ້ທັງໃຫ້ເຈົ້າຕົກເບິ່ງ. ຂ້ອຍລະຕົກໃຈໝົດ ຫວ່າງກີ້ນີ້ນະ ຕົກໃຈໝົດ. ຫຼິ້ນນ້ຳແລ້ວອີກຈັກໜ້ອຍຂຶ້ນມາປ່ຽນເຄື່ອງເດີ ມື້ອື່ນຊິພາໄປເລາະສົງພະເດີ.